ດີໃຈແທນອ້າຍແໝ່ມແລ້ວເດ້ທຸກຄົນເອີຍ ເພາະວ່າຕອນນີ້ນະ ແມ່ສົມໄດ້ຍື່ນມືເຂົ້າມາຊ່ວຍເຫຼືອອ້າຍແໝ່ມຜູ້ທີ່ຕົກຕົ້ນຕານແລ້ວເດີທຸກຄົນ. ຢາກຂອບໃຈແມ່ສົມຫຼາຍໆເນາະ ທີ່ວ່າບໍ່ປ່ອຍຜ່ານການຂໍຄວາມຊ່ວຍເຫຼືອຂອງເຮົາ ຊຶ່ງກໍຖືວ່າເປັນບຸນຂອງອ້າຍແລ້ວເນາະທຸກຄົນ ທີ່ແມ່ສົມໄດ້ຍື່ນມືເຂົ້າມາຊ່ວຍເຫຼືອໃນຄັ້ງນີ້. ເຊິ່ງແມ່ສົມນີ້ກໍ ຂ້ອຍກໍເປັນ FC ລາວຕັ້ງແຕ່ດົນໆພຸ້ນແຫຼະເນາະທຸກຄົນ ກໍໄດ້ຕິດຕາມທາງເຟສບຸກ ແລ້ວກໍທາງຕິກຕັອກເນາະ ແລ້ວກໍໄດ້ເຫັນຫຼາຍໆຄລິບ ຫຼາຍໆເຄສທີ່ແມ່ສົມໄດ້ຍື່ນມືເຂົ້າໄປຊ່ວຍຄົນທີ່ເຂົາຕ້ອງການຄວາມຊ່ວຍເຫຼືອ. ຂ້ອຍຈະໄດ້ເຫັນຄລິບເຫຼົ່ານັ້ນກໍໄດ້ແຕ່ສາທຸ ອະນຸໂມທະນາບຸນນຳເພິ່ນເນາະ. ແລະໃນຄັ້ງນີ້ຂ້ອຍກໍໄດ້ຕິດຕໍ່ໄປຫາແມ່ສົມເພື່ອຂໍຄວາມຊ່ວຍເຫຼືອນຳເພິ່ນ ເພາະວ່າຕອນນີ້ອາການຂອງອ້າຍແໝ່ມຜູ້ທີ່ຕົກຕົ້ນຕານນັ້ນເລີ່ມຊຸດລົງທຸກມື້ເລີຍເນາະ. ຜູ້ເປັນພໍ່ທີ່ຢາກເອົາລູກໄປຮັກສາ ແຕ່ກໍຕິດບັນຫາເລື່ອງເງິນນີ້ແຫຼະເນາະ ເພາະທາງຄອບຄົວເພິ່ນກໍທຸກຍາກຂາດເຂີນ ແລະທາງພໍ່ເພິ່ນກໍໄດ້ມາປຶກສາກັບຂ້ອຍເນາະວ່າຢາກຂໍຄວາມຊ່ວຍເຫຼືອນຳແມ່ສົມ ຊຶ່ງຂ້ອຍທີ່ເຫັນອ້າຍລາວແລ້ວກໍອີ່ດູສົງສານຫັ້ນແຫຼະເນາະ ກໍເລີຍໄດ້ຕາງໜ້າທັກໄປຫາແມ່ສົມເພື່ອຂໍຄວາມຊ່ວຍເຫຼືອນຳເພິ່ນ ແລະແມ່ສົມເພິ່ນກໍບໍ່ໄດ້ປ່ອຍຜ່ານ ເພິ່ນກໍໄດ້ໃຫ້ຄວາມສົນໃຈ ແລະໄດ້ຮັບປາກວ່າທີ່ຈະຊ່ວຍເຫຼືອອ້າຍເພິ່ນເນາະ. ຂ້ອຍກໍຢາກຂອບໃຈແມ່ສົມແທນອ້າຍເພິ່ນຫຼາຍໆເດີ ທີ່ມີຈິດໃຈເມດຕາຊ່ວຍເຫຼືອອ້າຍເພິ່ນເນາະ ແລະນີ້ກໍຖືວ່າເປັນບຸນຂອງອ້າຍເພິ່ນເນາະ ທີ່ແມ່ສົມໄດ້ຍື່ນມືເຂົ້າມາຊ່ວຍໃນຄັ້ງນີ້.